ຊບບໍ່? ສີແດງ ແຊບ. ແຊບ. ລົດຊາດເປັນຈັ່ງໃດ ລົດຊາດ? ສົ້ມຫວານເນາະ. ສົ້ມຫວານ. ອັນໃດສົ້ມຫວານ. ໄປ ຊິລົງໄປເລີຍຫວາ? ໄປ ໄປ ໝ່ອມແມ່. ບໍ່ເຈັບຂາບໍ່ແນວ? ລຶ້ງລະຕິ ຂີ່ເຮືອ. ປົກກະຕິຢ້ານ. ບໍ່ ຄັນເຮືອໃຫຍ່ນີ້ບໍ່ຢ້ານ ຄັນເຮືອນ້ອຍນີ້ຢ້ານ. ເອີ ໄປ. ກຽມພ້ອມໄປເອົາບຸນເດີ. ທຸກຄົນ ເຮົາກຳລັງຂ້າມດອນໂດຍຂີ່ເຮືອ. ເຮືອຈະເປັນເຮືອຂ້ອນຂ້າງໃຫຍ່ເນາະ ສາມາດບັນຈຸໄດ້ອີກປະມານ 40-50 ຄົນພຸ້ນແຫຼະ. ຫາຍກັງວົນເລີຍເນາະ. ກຳລັງຂີ່ເຮືອໄປ ໄປດອນຊຽງຊູ້ເນາະ. ໂອເຄ. ຕອນນີ້ເຮົາກຳລັງທຽບຝັ່ງເນາະ ເຮືອກຳລັງຈອດທຽບຝັ່ງ ກໍຄືຮອດແລ້ວເນາະ ດອນຊຽງຊູ້ ເປັນວັດທີ່ທຸກຄົນນິຍົມມາສັກກາລະບູຊາ. ອັນນີ້ທາງຂຶ້ນ. ນີ້ ເວລາກັບໄປ. ບັນຍາກາດ ຄົນບໍ່ຄ່ອຍຫຼາຍເນາະ ເຮົາມາກໍຈະບໍ່ຄ່ອຍແອອັດປານໃດ ເຮົາມາກໍຈະບໍ່ຄ່ອຍແອອັດປານໃດ. ຕອນນີ້ມາຮອດຍ່າງໜ້າວັດແລ້ວ ຍ່າງມາຮອດໜ້າວັດແລ້ວ ຈະມີປະຊາຊົນເພິ່ນມາຂາຍເຄື່ອງ ມີເກືອບທຸກຢ່າງເນາະ ເປັນນ້ຳປັ່ນ ເປັນ ໄດ້ແລ້ວ ເພິ່ນກໍຈະມີຂາຍນົກເນາະ ຜູ້ໃດທີ່ວ່າຕ້ອງການຢາກຈະປ່ອຍນົກ ເພື່ອເປັນສິລິມົງຄົນ ເພິ່ນກໍມີບໍລິການ ມີຂາຍໃຫ້. ໄດ້ແລ້ວ. ປິ່ນໜ້າ ຍ່າງມາພີ້. ຍ່າງພຸ້ນ ໄປພຸ້ນ ຍ່າງໄປເລີຍ ຍ່າງໄປເລີຍ. ຄືພາຍໃນວັດມີແຕ່ສ່ຳນີ້ແມ່ນບໍ່? ແມ່ນ ແລ້ວກະ ຕອນນີ້ເຮົາເຂົ້າມາເປັນພາຍໃນອຸໂບສົດ ຫຼືວ່າສິມເພິ່ນກວ້າງຂວາງ. ຍາດໂຍມເນາະ ເພິ່ນເຂົ້າມາເຄມ ຫຼືວ່າປັດໄຈ. ຕອນນີ້ເຮົາໄດ້ອອກຈາກຕົວວັດແລ້ວເນາະ ເພື່ອຈະເດີນທາງກັບ ໄດ້ມາສັກກາລະບູຊາເພິ່ນ ຂໍພອນ ຂໍໂຊກຂໍລາບ ຂໍໃຫ້ຢູ່ດີມີແຮງເນາະ. ຕອນນີ້ເຮົາກຳລັງຈະເດີນທາງຂຶ້ນເຮືອເພື່ອຂ້າມໄປຟາກພຸ້ນ ທີ່ເຮົາກັບມາ.